ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຂໍໂອກາດຄະນະສົງ ນັບຖືຮັກແພງລູກຫຼານ ເຈົ້າເນນອກຕົນຍາດໂຍມເບິດທຸກຜູ້ທຸກຄົນ. ຕໍ່ໄປເຮົາກໍຟັງທຳດ້ວຍຄວາມເຄົາລົບ ບໍ່ນົບມືກໍໄດ້. ມື້ນີ້ເປັນມື້ແຮມ 8 ຄ່ຳ ເດືອນ 3 ຍັງເປັນເດືອນມາຄະຢູ່. ພວກເຮົາກໍໄດ້ໄຫວ້ພະສວດມົນ ໃຊ້ເວລາເຫິງເປັນພິເສດ ມື້ນີ້ຊົ່ວໂມງກວ່າໆ ໃນການໄຫວ້ພະສາທະຍາຍທຳ. ມື້ນີ້ກໍຈະເວົ້າຢູ່ໃນເລື່ອງດຽວຄືກັນນັ້ນລະ ສິ່ງທີ່ອັນນັ້ນຜູກມັດບໍ່ໃຫ້ຈິດໃຈເຮົານີ້ອອກຈາກວັດຕະສົງສານ. ມື້ກ່ອນນະ ຈື່ໄດ້ຢູ່ບໍ່ ພວກພໍ່ພວກແມ່ເຮົາ ຖ້າມາຟັງ? ເມື່ອກ່ອນນັ້ນ ຄວາມເພີດເພີນ ນັນທິລາຄະ ຄວາມເພີດເພີນຜູກມັດຈິດເຮົາ ຜູກມັດຈິດໃຈເຮົາ. ຢ່າປາກຈົວເຮົານະເບິ່ງ ຈົວຕານີ້ເບິ່ງ ຜູ້ໃດນອນ ຜູ້ໃດລົມກັນ ມື້ອື່ນບໍ່ໃຫ້ໂທລະສັບໂລດ. ນີ້ ສິນກ່ອນນະເວົ້າເຖິງນັນທິລາຄະ ຄືຄວາມເພີດເພີນຢູ່ກັບກາມ ນີ້ເປັນເຄື່ອງຜູກມັດຈິດໃຈເຮົາ ໃຫ້ວົນວຽນຢູ່ໃນວັດຕະສົງສານ. ຄວາມເພີດເພີນນີ້ສຳຄັນໃນພວກພໍ່ພວກແມ່ເຮົາ. ຄວາມເພີດເພີນນີ້ ຄວາມເພີດເພີນ ຄວາມມົວເມົາ ອັນນີ້ທ້າວຄວາມຄືນຈັກໜ້ອຍ ນີ້ຍ້ອນຄືນຈັກໜ້ອຍຫັ້ນນະ. ສຳຄັນເດ້ ຄວາມເພີດເພີນນີ້ ນັນທິລາຄະນະ ຄວາມເພີດເພີນຍິນດີຫຼົງໄຫຼຢູ່ກັບກາມ ເພີດເພີນຢູ່ກັບວຽກກັບງານ ເພີດເພີນຢູ່ກັບລູກກັບຫຼານ ເພີດເພີນຢູ່ກັບເຮືອນກັບຊານ ເພີດເພີນຢູ່ກັບການຫຼິ້ນການກິນການມ່ວນ ນີ້ ເຮັດໃຫ້ໃຈເຮົານະມັນບໍ່ຢາກອອກ. ຄືກັນກັບປາ ຄືກັນກັບປາຢູ່ໃນນ້ຳ. ມີຄົນເອົາມັນໂຍນຂຶ້ນບົກນີ້ ມັນຊິດີ້ນ ດີ້ນຄືຫຍັງນີ້ນະ ມັນຢາກລົງນ້ຳຫັ້ນນະ. ຄວາມເພີດເພີນກໍຄືກັນ. ຖ້າຜູ້ໃດມີຄວາມເພີດເພີນຜູກມັດຫຼາຍນີ້ແຮ່ງ ໂອ້ຍ ແຮ່ງອອກຈາກເຮືອນກໍບໍ່ໄດ້ ນີ້ ຫັ້ນນະ. ອັນນີ້ກໍເປັນອັນໜຶ່ງແຫຼະ ທີ່ຜູກມັດຈິດໃຈເຮົາບໍ່ຢາກໃຫ້ອອກຈາກວັດຕະສົງສານ ຊິປິດກັ້ນຈິດໃຈ ປິດກັ້ນສະຕິປັນຍານີ້ ບໍ່ຢາກໃຫ້ພິຈາລະນາເຫັນໂທດເຫັນໄພໃນວັດຕະສົງສານ ວ່າມັນທຸກ ມັນລຳບາກ ມັນອັນຕະລາຍ ມັນມີໂທດມີໄພແຮງປານໃດ ນີ້ນະ. ແຕ່ວ່າມື້ນີ້ຊິເວົ້າເຖິງຄວາມກົວ ຄວາມຢ້ານ ຄວາມກົວ ຄວາມຢ້ານ ແຕ່ວ່າຫາກເປັນຄວາມຢ້ານທີ່ບໍ່ແມ່ນຄວາມຢ້ານອັນເກີດຈາກການເຫັນໄພໃນວັດຕະສົງສານ, ແຕ່ວ່າເປັນຄວາມຢ້ານຄວາມກົວທີ່ເກີດຈາກການຢ້ານສູນພັນ. ຢ້ານຕາຍ, ຢ້ານອົດ, ຢ້ານຫິວ, ຢ້ານເຈັບ, ຢ້ານໄຂ້, ຢ້ານສູນພັນ. ໂຕນີ້ກໍເປັນເຄື່ອງປິດກັ້ນ ວັດຕະສົງສານໄດ້ຄືກັນ. ນີ້ ເວົ້າລວມໆກໍຄືມັດຈຸມານ. ນີ້ ທຳມະຊາດຂອງມະນຸດນີ້ ພວກພໍ່ພວກແມ່ເຮົາ ບໍ່ແມ່ນແຕ່ມະນຸດນະ ສັດທັງຫຼາຍມີທຳມະຊາດອັນໜຶ່ງ ກິນ ນີ້ ມີທຳມະຊາດຂອງການຫິວອາຫານ ກິນ ມີທຳມະຊາດຂອງການຫຼັບການນອນ ມີທຳມະຊາດຂອງການສືບພັນ ການສືບເຜົ່າພັນ. ນີ້ ພວກເຮົາທັງຫຼາຍກໍຄືກັນເດ້ ບາງຄັ້ງບາງຄາວນີ້ນະ ບາງເທື່ອບາງຍາມນີ້ເຮົາກໍຢ້ານຕາຍ ຢ້ານບໍ່ມີລູກບໍ່ມີຫຼານ ອັນນັ້ນນະ ຖ້າເວົ້າລວມໆລົງມາກໍຄືຄວາມຢ້ານຕາຍ ມັດຈຸມານ. ມານຄືຄວາມຢ້ານຕາຍ ມານຄືຄວາມຕາຍມາຂວາງກັ້ນ ບໍ່ໃຫ້ເຮົາຢາກປະພຶດ ບໍ່ໃຫ້ເຮົາຢາກປະຕິບັດ. ແຕ່ມັນມີຄວາມໝາຍກວ້າງ ຢ້ານບໍ່ມີລູກບໍ່ມີຫຼານນະຄືກັນເດ້ ນະ ຢ້ານບໍ່ມີລູກບໍ່ມີຫຼານມາເບິ່ງຍາມເຖົ້າຍາມແກ່ ຢ້ານບໍ່ມີລູກບໍ່ມີຫຼານມາສືບທອດມູນມັງສັງຂະຫຍາ ຈຶ່ງໄດ້ເສາະສະແຫວງຫາ ສ້າງຄອບສ້າງຄົວ ຫາສາມີພັນລະຍາ ນີ້ ແຕ່ເຮົາເບິ່ງຕື້ນໆ ກໍເໝືອນກັບວ່າ ມັນກໍເປັນວິຖີຂອງໂລກ ເປັນວິຖີຂອງໂລກ ເປັນວິຖີຂອງສັງຄົມ. ແຕ່ຖ້າຈິດເຮົານະ ຈິດເຮົານະ ບໍ່ໄດ້ພິຈາລະນາໃຫ້ເລິກໆແລ້ວນີ້ ມັນຈະບໍ່ຢາກອອກຈາກວັດຕະສົງສານ. ນີ້ ມັດຈຸມານນີ້ສຳຄັນເດ້. ເປັນຫຍັງເຮົາຈຶ່ງມີເຮືອນມີຊານ? ເປັນຫຍັງເຮົາຈຶ່ງມີລູກມີຫຼານຈັ່ງຊີ້? ຖ້າເຮົາບໍ່ພິຈາລະນານະ ຈະເຮັດໃຫ້ເຮົານັ້ນເພີດເພີນ ເຮັດໃຫ້ເຮົານັ້ນບໍ່ຢາກອອກຈາກວັດຕະສົງສານ. ຄວາມກົວນີ້ກໍເປັນອັນໜຶ່ງຄືກັນ ທີ່ເຮັດໃຫ້ເຮົາບໍ່ຢາກອອກຈາກວັດຕະສົງສານ. ເຮົາຈຶ່ງຕ້ອງວຽນເກີດວຽນຕາຍຢູ່ຈັ່ງຊີ້. ຖ້າຊິມາໄຫວ້ພະ ມານັ່ງສະມາທິຢູ່ວັດຢູ່ວາ ຢ້ານອີ່ຫຍັງ? ຢ້ານເຈັບຫຼັງ ຢ້ານເຈັບແອວ ນີ້ ຢ້ານເສຍເວລາ ຢ້ານບໍ່ມີຄົນຢູ່ເຮືອນຢູ່ຊານ ຢ້ານບໍ່ມີຄົນເບິ່ງລູກເບິ່ງຫຼານ. ນີ້ ອັນນີ້ແຫຼະຄືຄວາມຢ້ານ ເປັນໄພອັນໜຶ່ງ. ເປັນໄພອັນໜຶ່ງທີ່ຂວາງກັ້ນ ຂວາງກັ້ນພວກເຮົາ ບໍ່ຢາກໃຫ້ຈິດໃຈເຮົານັ້ນອອກຈາກວັດຕະສົງສານ. ພວກເຮົາລອງເບິ່ງອັນນັ້ນກໍໄດ້ ລອງເບິ່ງເວລາເຮົາຈະເລີນສະມາທິ ນັ່ງເຂົ້າໄປ ມັນເລີ່ມເຈັບເລີ່ມປວດແລ້ວ. ຖ້າເຮົາພິຈາລະນາດີໆ ເຮົາຈະເຫັນສະພາວະທີ່ຈິດໃຈນະມັນດີ້ນ ດີ້ນອອກ ເວລາເລີ່ມເຈັບເລີ່ມປວດ ອອກນະແມ້ ເຊົານະແມ້ ພິກນະແມ້ ມຶງຊິເຈັບໃດ໋ ມຶງຊິປວດໃດ໋. ຫັ້ນນະ ຫຼືໃນຫຼາຍໆເລື່ອງ ເຮັດໃຫ້ເຮົາບໍ່ຢາກປະຕິບັດ. ແມ່ນແຕ່ຄູບາອາຈານບາງອາດບາງອົງ ຢູ່ປ່າຢູ່ດົງ ເວລານັ່ງສະມາທິພາວະນາໄປ ບາງເທື່ອກໍຊິນັ່ງສະມາທິກໍຢ້ານຜີ ຊິຍ່າງຈົງກົມກໍຢ້ານນັ້ນຢ້ານນີ້ ນີ້ ກໍເປັນເຄື່ອງຂວາງກັ້ນອັນໜຶ່ງຄືກັນ. ນີ້ຄວາມຢ້ານໂຕນີ້ ຄວາມ າມຢ້ານຄວາມກົວ, ຄວາມຢ້ານສູນພັນ, ຄວາມຢ້ານເຈັບຢ້ານປວດ, ຄວາມຢ້ານຫິວ. ນີ້ ຢ່າງທີ່ອາດຕະມາໄດ້ເວົ້າຫັ້ນລະ ຖ້າຊິມາຈຳສິນໄຫວ້ພະຢູ່ວັດ ໂອ້ຍ ບໍ່ໄດ້ລະເຮີ້ຍ ເຮົານັ່ງເຫິງບໍ່ໄດ້ ເຈັບຫຼັງເຈັບແອວ. ຢູ່ເຮືອນເພິ່ນປານເພິ່ນບໍ່ເຈັບ ແຕ່ບາງເທື່ອຄິດແຕ່ຢາກຫົວຢູ່ໃດ໋ ຖ້າມາວັດລະມັນເຈັບຫັ້ນນະ ສະແດງວ່າຢູ່ເຮືອນນະບໍ່ເຈັບ. ນີ້ ຮະ ຕົວນີ້ຄວາມຢ້ານ ຕະຫຼອດຮອດເລິກເຂົ້າໄປກວ່າຫັ້ນ ຄືຄວາມຢ້ານສູນພັນນີ້ແຫຼະ ຢ້ານສູນພັນ ຢ້ານເສຍຊີວິດ. ເຮົາກໍເລີຍບໍ່ຢາກເຮັດ ເລີຍບໍ່ຢາກປະພຶດປະຕິບັດ. ນີ້ສອງຂໍ້ແລ້ວເດ້ ທີ່ປິດກັ້ນຜູກມັດເຮົາ ບໍ່ໃຫ້ຈິດໃຈເຮົານີ້ຢາກອອກຈາກວັດຕະສົງສານ. ຄວາມເພີດເພີນນີ້ກໍໜັກລະ ບາດນີ້ຄວາມຢ້ານນີ້ກໍໜັກຄືກັນ. ຢ່າງທີ່ໄດ້ເວົ້ານັ້ນລະ ບໍ່ແມ່ນແຕ່ປະຕິບັດຢູ່ວັດຢູ່ເຮືອນຄືກັນ. ໂອ້ຍ ຊິສັນເຂົ້າຖືສິນແປດກ່ອນນາ ສົມມຸດຫັ້ນນະ ຕອນແລງ ໂອ້ຍ ບໍ່ສັນ ບໍ່ກິນເຂົ້າແລງດອກ ຊິຖືສິນແປດ. ເອົາລະໄດ໋ ຢ້ານຫິວເຂົ້າ ຢ້ານເປັນກະເພາະ. ໂອ້ຍ ຖ້າບໍ່ປະແປ້ງ ມັນຊິອັນນັ້ນເດ້ ຂີ້ສິວຊິຂຶ້ນໄດ໋ ອັນນັ້ນມັນຄວາມຢ້ານຫັ້ນນະ. ນີ້ ມັນຫຼາຍໄດ໋ ພວກພໍ່ພວກແມ່ເຮົາ ຕະຫຼອດຮອດເຮົາໄປຫັ້ນໄປນີ້ ຫາເຮັດວຽກເຮັດງານ ທີ່ຈະໝັ້ນຄົງໃນການປະພຶດປະຕິບັດ ເກີດຄວາມຢ້ານຄວາມກົວ ກໍຕ້ອງໄດ້ໄປບະໄປບົນ ໄປຫານັ້ນຫານີ້. ສິ່ງເຫຼົ່ານີ້ນະ ປິດກັ້ນຈິດໃຈເຮົາ ບໍ່ຢາກໃຫ້ພິຈາລະນາເຫັນໂທດເຫັນໄພໃນວັດຕະສົງສານ ກໍດຳລົງຊີວິດໄປ. ນີ້ຫັ້ນນະ ນີ້ ຢ່າງວ່າຄວາມຢ້ານຄວາມກົວ ນີ້ກໍເປັນເຫດເປັນປັດໄຈອັນໜຶ່ງທີ່ເຮັດໃຫ້ເຮົາບໍ່ຢາກປະພຶດປະຕິບັດ. ແຕ່ບໍ່ແມ່ນຄວາມຢ້ານຄວາມກົວ ອັນເນື່ອງຈາກການເຫັນໂທດເຫັນໄພໃນວັດຕະສົງສານໃດ໋ ພວກພໍ່ພວກແມ່ເຮົາ. ນີ້ ຢ່າງທີ່ອາດຕະມາໄດ້ເວົ້າ ລອງໆເບິ່ງກໍໄດ້ ຢູ່ເຮືອນຢູ່ຊານເຮົາ ນັ່ງສະມາທິເບິ່ງ ເວລາມັນເຈັບມັນປວດ ເບິ່ງ ເບິ່ງມັນເບິ່ງ ເຫັນໂລດ ເຫັນອາການຈິດໂລດ. ນີ້ ເຫັນອາການຈິດໃຈຂອງເຮົາທັນທີໂລດ. ມັນຊິດີ້ນ ດີ້ນ ດີ້ນ ດີ້ນຢູ່ຈັ່ງຊັ້ນແຫຼະ. ຖ້າຄົນໄດ້ຝຶກພິຈາລະນາແດ່ ພິຈາລະນາແດ່ ກໍຈະເຫັນອາການຂອງຈິດປາກົດຊັດເຈນ ເຫັນເວທະນາຊັດເຈນ. ນີ້ ແຕ່ຖ້າຄົນບໍ່ໄດ້ຝຶກປະພຶດປະຕິບັດແດ່ ກໍເຈັບໜ້ອຍໜຶ່ງກໍປ່ຽນປັບ ເຈັບໜ້ອຍໜຶ່ງກໍປ່ຽນປັບໂລດແຫຼະ. ນີ້ກໍຈະບໍ່ເຫັນສະພາວະຈິດໃຈນັ້ນໄດ້ລະອຽດຂຶ້ນ. ນີ້ ພວກພໍ່ພວກແມ່ເຮົາ ເຄື່ອງຂວາງກັ້ນ. ເພາະສະນັ້ນນີ້ ຕ້ອງພະຍາຍາມ ພະຍາຍາມກຳຈັດຄວາມຢ້ານຄວາມກົວນີ້ອອກໃຫ້ຫຼາຍເທົ່າໃດໄດ້ແຮ່ງດີ. ເວລາເຮົາຈະປະພຶດປະຕິບັດ ບໍ່ຕ້ອງຢ້ານເຈັບ ບໍ່ຕ້ອງຢ້ານປວດ ບໍ່ຕ້ອງຢ້ານຫິວ ບໍ່ຕ້ອງຢ້ານຕາຍ ບໍ່ຕ້ອງຢ້ານວ່າບໍ່ມີຄົນເບິ່ງເຮືອນ ບໍ່ຕ້ອງຢ້ານວ່າມີຄົນເບິ່ງລູກເບິ່ງຫຼານ. ຍາມປະພຶດປະຕິບັດກໍເຮັດ ນີ້ ຈະເຮັດໃຫ້ຈິດໃຈເຮົານັ້ນສະຫງົບລົງ ສະຫງົບລົງ. ບາງຜູ້ບາງຄົນນະ ໄປປະຕິບັດທຳບາງເທື່ອ ນັ່ງສະມາທິ ໄຫວ້ພະ ສວດມົນ ຍ່າງຈົງກົມນຳຄູບາອາຈານ ໃຈກໍຢູ່ເຮືອນຢູ່ຊານພຸ້ນ ຄິດ ມີແຕ່ແນວເພິ່ນກັງວົນ ມີແຕ່ແນວເພິ່ນປະລິໂພດ. ໃຜນໍເບິ່ງລູກເບິ່ງຫຼານ ໃຜນໍເບິ່ງເຮືອນເບິ່ງຊານ ນີ້ ຖ້າມີສະຕິກໍດຶງມັນຄືນມາຫັ້ນນະ. ມັນຈະເປັນຢູ່ຈັ່ງຊີ້ແຫຼະ ພວກພໍ່ພວກແມ່ເຮົາ ຢູ່ເຮືອນຢູ່ຊານກໍເປັນຄືກັນໃດ໋. ເຮົານັ່ງສະມາທິພາວະນາຢູ່ເຮືອນຢູ່ຊານນີ້ ຕ້ອງຜ່ານສິ່ງເຫຼົ່ານີ້ ຜູ້ທີ່ຈະປະພຶດປະຕິບັດອອກຈາກວັດຕະສົງສານ ທີ່ຈະອອກຈາກວັດຕະສົງສານ ໃຫ້ຮູ້ກ່ຽວກັບສິ່ງທີ່ມັນເພີດເພີນ ຊັກຈູງຈິດໃຈເຮົາໃຫ້ເພີດເພີນ ໃຫ້ຮູ້ສິ່ງທີ່ຈິດໃຈເຮົາຢ້ານເຮົາກົວ ເພື່ອທີ່ຈະໄດ້ຫາທາງບຳບັດມັນ ຫາທາງບັນເທົາມັນ ຫາທາງລະມັນອອກ ກໍຈະເຮັດໃຫ້ຈິດໃຈຂອງເຮົາສະຫງົບອົມເຢັນ ເຮັດໃຫ້ຈິດໃຈຂອງເຮົານີ້ເຫັນແຈ້ງ ເຮັດໃຫ້ຈິດໃຈເຮົານີ້ຢາກອອກ ຢາກອອກຈາກວັດຕະສົງສານ. ຖ້າເຮົາບໍ່ພິຈາລະນານີ້ ກໍມັນບໍ່ໄດ້ຢາກອອກໃດ໋ ວັດຕະສົງສານນະ ພວກພໍ່ພວກແມ່ເຮົາ. ຖ້າບໍ່ພິຈາລະນາ ມັນບໍ່ຢາກອອກ ບໍ່ຢາກອອກແນວໃດ? ໂອ້ຍ ຢູ່ກັບລູກກັບຫຼານມັນມ່ວນແທ້ໆ ໄດ້ຫຍອກລູກຫຍອກຫຼານ ຢູ່ກັບເຮືອນກັບຊານ ຢູ່ກັບຜົວກັບເມຍ ມັນມ່ວນແທ້ໆ ຫັ້ນນະ. ນີ້ ແຕ່ຖ້າພິຈາລະນາເລິກໆແລ້ວ ໂອ້ຍ ມັນມີໂທດມີໄພ ມັນມີຄວາມທຸກນານາປະການຄືຢ່າງນີ້. ພະພຸດທະເຈົ້າເພິ່ນຈຶ່ງໃຫ້ພວກເຮົາໄດ້ພິຈາລະນາ ນີ້ ເຄື່ອງຜູກມັດ ເຄື່ອງປິດກັ້ນ ບໍ່ໃຫ້ເຮົາຢາກອອກຈາກວັດຕະສົງສານ ມີຫຼາຍ. ໃນທາງພຸດທະສາສະໜານະມີຫຼາຍ ກໍຊິເວົ້າໃຫ້ພວກເຮົາຟັງໄປເລື້ອຍໆ. ໜຶ່ງໃນຫັ້ນກໍຄວາມເພີດເພີນ ໃຫ້ຮູ້ຈັກນຳກັນ. ຄວາມເພີດເພີນຢູ່ກັບກາມ ຄືຮູບ ສຽງ ກິ່ນ ລົດ ໂຜດຖຳພະ ແລ້ວກໍຄວາມຢ້ານ ຄວາມກົວ ນີ້ ຢ້ານຫິວ ຢ່າລືມເດ້ໂຕນີ້ ຢ້ານຫິວ ຢ້ານເປັນພະຍາດ ຢ້ານເຈັບ ຢ້ານໄຂ້ ຢ້ານຕາຍ ຢ້ານບໍ່ມີລູກມີຫຼານ ໂຕນີ້ ທີ່ເວົ້ານີ້ບໍ່ແມ່ນນັ້ນເດ້ ບໍ່ແມ່ນວ່າບໍ່ຢາກໃຫ້ແຕ່ເຮົາດູແລເຮືອນຊານລູກຫຼານເດ້ ຢາກໃຫ້ເຮົາໄດ້ພິຈາລະນາແນມເຫັນດີໆ. ໂອ້ ຖ້າເຮົາໄປຕິດຢູ່ສ່ຳນີ້ ເຮົາບໍ່ຍົກຈິດຂຶ້ນໃຫ້ສູງຂຶ້ນກວ່ານີ້ນີ້ ຍັງຍາກທີ່ຈະອອກຈາກກອງທຸກນະ. ຢາກໃຫ້ຄິດໂຕນີ້ໄວ້ນະ ຢາກໃຫ້ຄິດໂຕນີ້ ຢາກໃຫ້ພິຈາລະນາໂຕນີ້ໄວ້. ຫຼາຍເຄື່ອງປິດກັ້ນ ອັນນັ້ນເຄື່ອງປິດກັ້ນ ບໍ່ຢາກໃຫ້ເຮົາອອກຈາກວັດຕະສົງສານຫຼາຍ. ຊິເວົ້າເປັນປະເດັນປະເດັນໄປ ຖ້າຊິເວົ້າເປັນຫົວຂໍ້ທຳໂລດກະ ພວກອະວິດຊາ ພວກຕັນຫາ ນີ້ ອັນນີ້ກໍຄືກັນ ຖ້າຊິເວົ້າເປັນຫຼັກທຳເປັນນັ້ນກະ ແຕ່ນີ້ເຍືອງໃຫ້ພວກພໍ່ພວກແມ່ເຮົາໄດ້ເຫັນຄວາມເພີດເພີນ. ເຫັນບໍ່ ເຮົາມັກໄດ້ຍິນພໍ່ແມ່ຄູບາອາຈານເພິ່ນເວົ້າ ພະອະລະຫັນ ພະອະລິຍະເຈົ້ານີ້ ຫາຍາກ ຍາກທີ່ຊິໄດ້ເຫັນເພິ່ນຫົວ ຫົວເຮີນະ. ພະພຸດທະເຈົ້ານັ້ນມີແຕ່ສີຍິ້ມໆໜ້ອຍໜຶ່ງ ໃນພາສາໄທເຂົາເອີ້ນແຍ້ມ ກໍຊິຍິ້ມໆໜ້ອຍໜຶ່ງ ບໍ່ເຫັນຮອດແຂ້ວຊ້ຳ. ພະອະລະຫັນນະ ພະອະລະຫັນຜູ້ເບິດອາສະວະກິເລດນັ້ນນະ ບໍ່ເຫັນຮອດແຂ້ວ. ຄູ່ມື້ນີ້ອະລະຫັນຫຼາຍແບບນະ ຫົວຮາໆໆ ກໍມີ ມີອະລະຫັນຫຼາຍແບບ. ມັນເປັນຫຍັງຄືເປັນຈັ່ງຊັ້ນ? ອັນນີ້ຖ້າເວົ້າໃນຮູບແບບຂອງເຖລະວາດເຮົາ ເປັນຫຍັງຄືບໍ່ມີຮອດຫົວ? ຍ້ອນວ່າຄວາມເພີດເພີນມັນບໍ່ມີ. ພວກພໍ່ພວກແມ່ເຮົາ ຄວາມເພີດເພີນ ຄວາມມ່ວນຢູ່ກັບຮູບກັບສຽງ ກັບກິ່ນກັບລົດກັບໂຜດຖະພະ ມັນບໍ່ມີ. ຄວາມຢ້ານຄວາມກົວກໍບໍ່ມີ. ເຫຼົ່າພະອະລະຫັນນະ ພວກເຮົານີ້ ໂອ້ຍ ຢ້ານແລ້ວ ຝັນບໍ່ດີໜ້ອຍໜຶ່ງນີ້ກໍເສັດແລ້ວແຫຼະ. ຫັ້ນນະ. ເພາະສະນັ້ນນີ້ ອອກຕົນຍາດໂຍມເຮົາ ໃຫ້ເຂົ້າໃຈສິ່ງເຫຼົ່ານີ້. ເວລາເຮົາປະພຶດປະຕິບັດທຳນະ ໃຫ້ເຂົ້າໃຈສິ່ງເຫຼົ່ານີ້ ເພື່ອທີ່ຈະໄດ້ວາງໃຈເຮົາລົງໃຫ້ມັນໄດ້ ວາງໃຈເຮົາໃຫ້ມັນຖືກ. ນີ້ ກໍຈະເຮັດໃຫ້ເຮົານັ້ນງ່າຍໃນການທີ່ຊິປະພຶດປະຕິບັດທຳ ນີ້ ແລ້ວກໍງ່າຍໃນການທີ່ຊິອອກຈາກວັດຕະສົງສານ. ນີ້ ອັນນີ້ເວົ້າໃຫ້ພວກພໍ່ພວກແມ່ເຮົາຟັງໃນສິນຂອງມື້ນີ້ ຄືຄວາມຢ້ານຄວາມກົວ ກໍເປັນສິ່ງໜຶ່ງທີ່ຂວາງກັ້ນ ບໍ່ຢາກໃຫ້ເຮົາປະຕິບັດທຳ ບໍ່ຢາກໃຫ້ເຮົາອອກຈາກວັດຕະສົງສານ. ໂຕນີ້ຕ້ອງຮູ້ນຳກັນເດ້. ຢ້ານເຈັບ ຢ້ານໄຂ້ ຢ້ານຕາຍ ຢ້ານບໍ່ມີຜູ້ສືບທອດ ບໍ່ມີຜູ້ສູນພັນ ສູນພັນໄປຈັ່ງຊີ້. ບໍ່ແມ່ນແຕ່ພວກພໍ່ພວກແມ່ນະ ຍາຄູພະສົງຄືກັນ. ຢ່າງພວກອາດຕະມານີ້ກະຢ້ານບໍ່ມີຈົວບໍ່ມີເນນ ຜູ້ທີ່ຈະມາສືບທອດອາຍຸພະສາສະໜາ. ບໍ່ແມ່ນແຕ່ແມ່ອອກພໍ່ອອກເດ້ ຍາຄູກໍຄືກັນ ພະສົງອົງຄະເຈົ້າກໍຄືກັນ. ນີ້ ແຕ່ວ່າສິ່ງເຫຼົ່ານີ້ ພະພຸດທະເຈົ້າເພິ່ນໃຫ້ຮຽນຮູ້ ໃຫ້ພິຈາລະນາ ໃຫ້ໄດ້ ຈິດໃຈເຮົາໃຫ້ໄດ້ພິຈາລະນາເຫັນ ເພື່ອທີ່ຈະໄດ້ເຖິງເວລາວາງກໍວາງລົງໄດ້ສະດວກ ເວລາທີ່ຈະປະພຶດປະຕິບັດທຳກັນ ເຮັດໄດ້ແບບສະບາຍສະບາຍ. ເໝືອນກັບທີ່ອາດຕະມາໄດ້ເວົ້າໄດ້ວ່າຢູ່ຕະຫຼອດ ມີຜົວມີເມຍ ມີເຮືອນມີຊານ ມີລູກມີຫຼານ ກໍໃຫ້ຫາເວລາວິເວກວິເວກແດ່ ຈັກ 5 ນາທີ 10 ນາທີກ່ອນນອນ ຈັ່ງຊີ້ ພໍໄດ້ໄຫວ້ພະ ພໍໄດ້ນັ່ງສະມາທິພິຈາລະນາ ນີ້ ຍາມງຽບສະຫງົບນັ້ນ. ນີ້ ອັນນີ້ເວົ້າໃຫ້ເຮົາຟັງເນາະ. ເອົາ ມື້ນີ້ກໍສ່ຳນີ້ລະເນາະ ພວກພໍ່ພວກແມ່ເຮົາ. ທ້າຍທີ່ສຸດ ອາດຕະມາພາບກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງ ພວກເຮົາທັງໝົດ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບດ້ວຍທຳກັນເບິດທຸກຜູ້ທຸກຄົນເດີ້.